ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການກໍ່ສ້າງພັກ. ເຊິ່ງໃນມື້ນີ້ ພວກເຮົາຈະນຳສະເໜີບາງຄຳຄິດເຫັນຂອງຜູ້ແທນທີ່ເຂົ້າຮ່ວມກອງປະຊຸມວຽກງານຈັດຕັ້ງທົ່ວປະເທດຄັ້ງທີ 11 ໃນທ້າຍປີ 2021 ທີ່ຜ່ານມາ. ເຊິ່ງຄຳເຫັນເຫຼົ່ານັ້ນກໍລ້ວນແຕ່ແມ່ນບົດຮຽນ ແລະ ປະສົບການການເຄື່ອນໄຫວວຽກງານໃນໄລຍະຜ່ານມາ ເພື່ອນຳສະເໜີແລກປ່ຽນບົດຮຽນໃນກອງປະຊຸມ ແລະ ເປັນເອກະພາບຕໍ່ທິດທາງປັບປຸງແກ້ໄຂໃນຕໍ່ໜ້າ. ພວກເຮົາຂໍນຳພາບັນດາທ່ານຫວນຄືນສູ່ບັນຍາກາດການປະກອບຄຳຄິດເຫັນໃນກອງປະຊຸມມື້ນັ້ນພ້ອມກັນ. ຂໍເຊີນບັນດາທ່ານຮັບຊົມໄດ້. ຂໍຮຽນຄະນະປະທານທີ່ເຄົາລົບນັບຖືຢ່າງສູງ, ຮຽນທີ່ປະຊຸມ, ກອງປະຊຸມວຽກງານຈັດຕັ້ງທົ່ວປະເທດໃນຄັ້ງນີ້ ສຸດທີ່ມີຄວາມໝາຍຄວາມສຳຄັນຫຼາຍ, ເພາະວ່າວຽກຈັດຕັ້ງເປັນວຽກທີ່ກວ້າງຂວາງ, ພົວພັນເຖິງຫຼາຍຂົງເຂດວຽກງານ, ພິເສດແມ່ນວຽກທີ່ເຮັດກັບຄົນໂດຍກົງ. ສະນັ້ນມັນຈຶ່ງຮຽກຮ້ອງເຖິງຄວາມຮອບຄອບ, ລະອຽດອ່ອນ, ຊັດເຈນ ແລະ ກໍຕ້ອງໄດ້ເຮັດຕໍ່ເນື່ອງ. ແຕ່ສິ່ງສຳຄັນມັນຕ້ອງຮັບປະກັນຄວາມໂປ່ງໃສ, ສະເໝີພາບ ແລະ ຍຸຕິທຳ. ແລະ ວຽກພະນັກງານນີ້ກໍເປັນວຽກທີ່ມີຄວາມໝາຍຄວາມສຳຄັນຫຼາຍ, ເຊິ່ງຍາມໃດພັກພວກເຮົາກໍຖືວ່າພະນັກງານນີ້ເປັນຂອດກຸນແຈ ແລະ ເປັນປັດໄຈຕັດສິນເຖິງຜົນໄດ້ຜົນເສຍໃນການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກແຕ່ລະໄລຍະ. ສະນັ້ນ ພວກເຮົາຄວນໄດ້ເອົາໃຈໃສ່ໃນຫົກດ້ານເນາະ. ອັນທີໜຶ່ງແມ່ນການຂຶ້ນແຜນກຳນົດພະນັກງານນີ້ແຫຼະ. ອັນທີສອງ ການຕີລາຄາເລືອກເວັ້ນພະນັກງານ. ອັນທີສາມ ແລ້ວແມ່ນການກໍ່ສ້າງບຳລຸງພະນັກງານ. ອັນທີສີ່ແມ່ນການຄຸ້ມຄອງພະນັກງານ. ອັນທີຫ້າແມ່ນການສັບຊ້ອນຈັດວາງພະນັກງານ ແລະ ອັນທີຫົກແມ່ນການປະຕິບັດນະໂຍບາຍພະນັກງານ. ແຕ່ວ່າຫົກບັນຫາດັ່ງກ່າວນັ້ນ ສຳຄັນທີ່ສຸດແມ່ນຕ້ອງຮັບປະກັນຄວາມໂປ່ງໃສ, ສະເໝີພາບ ແລະ ຍຸຕິທຳ. ຖ້າວ່າພວກເຮົາເຮັດແນວນີ້ໄດ້, ຂ້າພະເຈົ້າຄິດວ່າພວກເຮົາບໍ່ໄດ້ຫຼາຍກໍຈະໄດ້ພື້ນຖານພະນັກງານທີ່ດີເນາະ. ຂໍຂອບໃຈ, ຂໍອະນຸຍາດມີຄຳເຫັນຫັ້ນ. ຮຽນທ່ານປະທານ, ຄະນະປະທານກອງປະຊຸມທີ່ນັບຖື, ບັນດາທ່ານ, ບັນດາສະຫາຍທີ່ປະຊຸມ, ຕາງໜ້າໃຫ້ຄະນະພັກ, ຄະນະນຳກະຊວງກະສິກຳ ແລະ ປ່າໄມ້ ຂໍມີຄຳເຫັນສອງຈຸດ. ຈຸດທີໜຶ່ງ ລັກສະນະເປັນຂໍ້ສະເໜີກໍໄດ້ວ່າ ພວກເຮົາຄວນຈະລົງເລິກຄົ້ນຄວ້ານະໂຍບາຍການນຳໃຊ້ ການຄຸ້ມຄອງພະນັກງານທີ່ຮຽນຈົບມາແຕ່ຕ່າງປະເທດ ທີ່ຈົບໂທຈົບເອກມາຫຼາຍ, ແຕ່ເຂົ້າມາແລ້ວ ຈຳນວນໜຶ່ງກໍມາເຮັດວຽກນຳລັດ, ຈຳນວນໜຶ່ງກໍເຮັດວຽກນຳບໍລິສັດເອກະຊົນ, ແຕ່ຈຳນວນເຮັດວຽກນຳລັດກໍເປັນຈຳນວນຫຼາຍ. ແຕ່ການນຳໃຊ້ຕົວຈິງນະໂຍບາຍ ເຮັດແນວໃດໃຫ້ເຂົາເຈົ້າມີສະມາທິ, ມີຄວາມຮັບຜິດຊອບ, ເຮັດວຽກຢູ່ໃນຫ້ອງທົດລອງ, ຢູ່ໃນຫ້ອງຄົ້ນຄວ້າວິໄຈຕ່າງໆ, ງານຄົ້ນຄວ້າວິໄຈຕ່າງໆ. ແຕ່ຜ່ານມາເຮົາກໍມີນະໂຍບາຍລວມ, ແຕ່ຕົວຈິງຫັ້ນມັນບໍ່ມີນະໂຍບາຍລັກສະນະດຶງດູດສົ່ງເສີມເອົາບັນດານັກຄົ້ນຄວ້າດັ່ງກ່າວນີ້ ນັ່ງເຮັດວຽກຢູ່ຫ້ອງທົດລອງ ເພື່ອຄົ້ນຄວ້າເຕັກນິກໃໝ່, ເຕັກໂນໂລຊີໃໝ່ ຫຼືວ່ານະວັດຕະກຳໃໝ່ເຂົ້າໃນການພັດທະນາ. ເຮັດເງື່ອນໄຂທຸກມື້ນີ້ ຫັນເຫໃຫ້ເຂົາເຈົ້າຫັ້ນໄປສູ່ວຽກບໍລິຫານຫຼາຍກວ່າ, ເພາະວ່າຊັ້ນຫັ້ນ ບັນດານັກຄົ້ນຄວ້າຫັ້ນຈະບໍ່ໄດ້ເຮັດວຽກຕົວຈິງທີ່ເຂົາເຈົ້າຮຽນມາ. ຫຼາຍຄົນຫຼາຍສະຫາຍກໍຢາກເຮັດວຽກດັ່ງກ່າວຫັ້ນ, ແຕ່ວ່າເງື່ອນໄຂບີບໃຫ້ເຂົາເຈົ້າຫັນອອກຈາກອັນນ່າ ວິຊາສະເພາະເຂົາເຈົ້ານີ້. ຊັ້ນເຮັດແນວໃດເຮົາຕ້ອງໄດ້ຄົ້ນຄວ້ານະໂຍບາຍດັ່ງກ່າວນັ້ນ ໃຫ້ສະໜັບສະໜູນໃຫ້ເຂົາເຈົ້າມີສະມາທິນັ່ງຢູ່ຫ້ອງທົດລອງ, ຫ້ອງຄົ້ນຄວ້າວິໄຈຫັ້ນ. ຍົກຕົວຢ່າງຄືຢູ່ກະຊວງກະສິກຳປ່າໄມ້ພວກເຮົາກໍມີຫຼາຍເດ້, ແຕ່ສະມາທິ ຫຼືວ່າເງື່ອນໄຂຕ່າງໆ ໃຫ້ສະໜັບສະໜູນໃຫ້ເຂົາເຈົ້າເຮັດວຽກຢູ່ໃນຫ້ອງທົດລອງຫັ້ນ, ຄົ້ນຄວ້າແນວພັນໃໝ່, ຄົ້ນຄວ້າເຕັກນິກໃໝ່ ຍາກ. ພັດມາວຽກບໍລິຫານ, ເບື້ອງບໍລິຫານ ພັດມີເງື່ອນໄຂສະດວກກວ່າ, ແລ້ວເຂົາເຈົ້າກໍມາເຮັດວຽກ. ແລ້ວຈາກນັ້ນກໍບາງຄົນກໍອອກໄປສູ່ບໍລິສັດເອກະຊົນ ຈ້າງໄປເຮັດ. ສະນັ້ນ ອັນນີ້ນີ້ບັນຫາໜຶ່ງທີ່ຍົກຂຶ້ນເພື່ອແລກປ່ຽນ. ຈຸດທີສອງແມ່ນ ກະຊວງກະສິກຳ ແລະ ປ່າໄມ້ ກໍໄດ້ຮັບການປັບປຸງພາລະບົດບາດໃໝ່. ຢູ່ໃນນັ້ນໄດ້ຮັບເອົາວຽກປຸງແຕ່ງກະສິກຳປ່າໄມ້ ຈາກກະຊວງອຸດສາຫະກຳການຄ້າ ມາຈັດຕັ້ງປະຕິບັດ ເຮັດແນວໃດໃຫ້ການຜະລິດຕິດພັນກັບການປຸງແຕ່ງ ເປັນຕ່ອງໂສ້ອອກສູ່ຕະຫຼາດ ເພື່ອຍົກສູງຄຸນນະພາບ, ສ້າງຍີ່ຫໍ້ ຫຼືວ່າຊື່ສຽງຂອງຍີ່ຫໍ້ສິນຄ້າລາວ. ແຕ່ອັນສຳຄັນແມ່ນເຮັດແນວໃດໃຫ້ການຜະລິດດັ່ງກ່າວຫັ້ນ ທົດແທນການນຳເຂົ້າ ແລະ ຈຳນວນໜຶ່ງກໍເປັນສິນຄ້າສົ່ງອອກໄດ້ ເປັນໜ້າວຽກໜຶ່ງທີ່ສຳຄັນ ແລະ ກໍເປັນວຽກທີ່ຈັດຕັ້ງປະຕິບັດຢູ່ທຸກແຂວງ. ກະຊວງກະສິກຳປ່າໄມ້ກໍຈະໄດ້ສົມທົບກັບບັນດາແຂວງ ເພື່ອປັບປຸງພາລະບົດບາດດັ່ງກ່າວນີ້ ແລະ ຈຸດໜຶ່ງອີກແມ່ນເພື່ອຮັບໃຊ້ວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດ ກໍຄືແຜນພັດທະນາເສດຖະກິດສັງຄົມ ເລັ່ງທວງໃຫ້ພວກເຮົາຈະຕ້ອງໄດ້ຫັນເອົາພະນັກງານລົງໄປເຮັດວຽກຕົວຈິງ. ອັນນີ້ບັນດາທ່ານບັນດາສະຫາຍກໍໄດ້ຍົກຂຶ້ນຫຼາຍວ່າ ຢູ່ໃສພະນັກງານກະສິກຳ ຊອກຫາບ່ອນຢູ່ສູນ ຢູ່ບ່ອນປູກບ່ອນລ້ຽງ ບ່ອນນຳພາປະຊາຊົນເຮັດກໍບໍ່ມີ. ແຕ່ຕົວຈິງພະນັກງານກະສິກຳກໍຫຼາຍ 10,000 ກວ່າຄົນ ແຕ່ສ່ວນຫຼາຍເຮົາບັນຈຸຊັບຊ້ອນຢູ່ຂັ້ນແຂວງ ຢູ່ສູນຫັ້ນບໍ່ມີຄົນລົງ. ສະນັ້ນຈຸດນີ້ນີ້ ຂ້າພະເຈົ້າສະເໜີນຳບັນດາທ່ານບັນດາສະຫາຍທຸກແຂວງ ວ່າພວກເຮົາຈະໄດ້ພ້ອມກັນຫັນເອົາພະນັກງານລົງໄປຢູ່ສູນເດ້. ສູນຫັ້ນ 80 ກວ່າເປີເຊັນແມ່ນຂຶ້ນກັບແຂວງເປັນຜູ້ຄຸ້ມຄອງນຳໃຊ້. ສະນັ້ນຖ້າເຮົາຈະຫັນລົງ ເຮັດແນວໃດຫັນລົງພະນັກງານ ລົງຜະລິດແນວພັນ ລົງສົ່ງເສີມ ລົງຝຶກອົບຮົມໃຫ້ປະຊາຊົນຢູ່ສູນຫັ້ນ. ຫຼາຍແຂວງຫັ້ນ ກຳນົດຕຳແໜ່ງງານຢູ່ຂັ້ນແຂວງຂັ້ນພະແນກຫັ້ນເຫຼືອ ແຕ່ຕົວຈິງຢູ່ຂັ້ນສູນຂັ້ນເມືອງຫັ້ນບໍ່ພໍ. ຢູ່ໃນ 10,000 ກວ່າຄົນຫັ້ນ ແມ່ນຢູ່ຂັ້ນເມືອງ 60 ເປີເຊັນ, ຂັ້ນແຂວງ 40 ເປີເຊັນ, ຂັ້ນກະຊວງ 20 ເປີເຊັນ. ແຕ່ບ່ອນທີ່ພວກເຮົາຊິພາປະຊາຊົນພາປູກພາລ້ຽງແທ້ຫັ້ນ ເຮັດແນວໃດໃຫ້ບັນດາສູນຫັ້ນໃຫ້ມີຊີວິດຊີວາເໜັງຕີງຂຶ້ນ? ໜຶ່ງແມ່ນຄົນລົງໄປ, ສອງກໍຕ້ອງໄດ້ອັດສີດງົບປະມານ ເຮັດເປັນໂຄງການກິດຈະກຳຕ່າງໆ. ອັນນີ້ຂ້າພະເຈົ້າຈະສະເໜີ ແລະ ພະນັກງານປ່າໄມ້ ຫຼາຍແຂວງກໍຫຼາຍໂພດ ແຕ່ຄວາມຈິງບໍ່ຫຼາຍ. ເຮົາບໍ່ໄດ້ໃຫ້ພະນັກງານປ່າໄມ້ລົງໄປຢູ່ປ່າສະຫງວນ, ເຮົາບໍ່ໄດ້ໃຫ້ພະນັກງານປ່າໄມ້ລົງໄປຢູ່ປ່າຜະລິດປ່າປ້ອງກັນ ເຮັດວຽກວິຊາການປ່າໄມ້ ແລ້ວພາກັນມາກອງຢູ່ຂະແໜງປ່າໄມ້ກັນຫຼາຍ. ແລະ ເບື້ອງໜຶ່ງກໍປ່ອຍໃຫ້ປະຊາຊົນ ຫຼືວ່າຄົນບໍ່ດີເຂົ້າທຳລາຍປ່າໄມ້, ລັກລອບຕັດໄມ້, ທຳລາຍປ່າ. ອັນນີ້ຫັ້ນ ຂໍໃຫ້ເປັນເອກະພາບກັນວ່າ ພວກເຮົາພ້ອມກັນ ຫຼັງຈາກແລ້ວກອງປະຊຸມນີ້ ພວກເຮົາພ້ອມກັນປັບປຸງ ຫັນພະນັກງານລົງສູ່ທ້ອງຖິ່ນ ສູ່ຮາກຖານການຜະລິດແທ້ໆ. ອັນນີ້ຂ້າພະເຈົ້າຂໍມີຄຳເຫັນແນວນັ້ນ. ຂໍຂອບໃຈທ່ານປະທານ. ຂ້າພະເຈົ້າຢາກຂໍມີຄຳເຫັນບາງບັນຫາຄືດັ່ງນີ້. ຄືພວກເຮົາຮັບຮູ້ແລ້ວວ່າ ພາຍຫຼັງທີ່ກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແມ່ນການກຳນົດແນວທາງການເມືອງຂອງພັກ. ຈັ່ງຊັ້ນກອງປະຊຸມຈັດຕັ້ງນີ້ ແມ່ນເປັນກອງປະຊຸມທີ່ມີຄວາມສຳຄັນ ຖັດຈາກກອງປະຊຸມໃຫຍ່ຄັ້ງທີ 11 ຂອງພັກ. ເພາະແມ່ນກອງປະຊຸມປຶກສາຫາລື ຫຼືວ່າກຳນົດແນວທາງການຈັດຕັ້ງ ເພື່ອຕອບສະໜອງໃຫ້ແກ່ການປະຕິບັດໜ້າທີ່ການເມືອງຂອງພັກເຮົາໃນສະເພາະໜ້າຍາວນານ, ໂດຍສະເພາະໃນ 5 ປີຕໍ່ໜ້າ. ຊັ້ນຜ່ານການສະຫຼຸບຕີລາຄາຜ່ານມາ ກໍໄດ້ສ່ອງແສງໃຫ້ເຫັນກ່ຽວກັບການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກ, ກໍຄືມະຕິກອງປະຊຸມວຽກງານຈັດຕັ້ງທົ່ວປະເທດຄັ້ງທີ 10 ຊຶ່ງໄດ້ສ່ອງແສງໃຫ້ເຫັນຜົນສຳເລັດ ແລະ ຂໍ້ຄົງຄ້າງໃນໄລຍະ 5 ປີຜ່ານມາ. ແຕ່ຂ້າພະເຈົ້າຈະຂໍມີຄຳເຫັນບາງຈຸດອັນນີ້ ກ່ຽວກັບວຽກງານກໍ່ສ້າງພັກ. ພວກເຮົາໄດ້ຮັບຮູ້ນຳກັນວ່າ ພັກແມ່ນເປັນແກນນຳໃນລະບົບການເມືອງ, ເປັນແກນກາງໃນການນຳພາ ໃນການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ. ແຕ່ວ່າດ້ານດີກໍມີຫຼາຍ, ຜ່ານມາພວກເຮົາກໍມີຜົນສຳເລັດ. ແຕ່ຂ້າພະເຈົ້າເຫັນວ່າກ່ຽວກັບວຽກງານສ້າງພັກ, ໂດຍສະເພາະວຽກງານສ້າງພັກທາງດ້ານການຈັດຕັ້ງນີ້ ພວກເຮົານີ້ຍັງຫຼາຍບັນຫາທີ່ຈະຕ້ອງໄດ້ເອົາໃຈໃສ່. ຂອດເຄົ້າພວກເຮົານີ້ແຫຼະ ພວກເຮົາບໍ່ທັນໄດ້ເອົາໃຈໃສ່ເທົ່າທີ່ຄວນ. ພວກເຮົາມີກົດລະບຽບຂອງພັກ, ມີນິຕິກຳກ່ຽວກັບວຽກງານຂະຫຍາຍພັກ, ແຕ່ການຈັດຕັ້ງປະຕິບັດຕົວຈິງ ມັນບໍ່ທັນໄດ້ໄປຕາມທິດຕາມທາງທີ່ພວກເຮົາໄດ້ກຳນົດໄວ້. ກໍບໍ່ຕ່າງຫຍັງກັບລັດຖະກອນຫັ້ນເນາະ. ຄັນເຮົາຮັບຜູ້ທີ່ ບໍ່ມີມາດຕະຖານເງື່ອນໄຂ ແນ່ນອນການປະຕິບັດໜ້າທີ່ວຽກງານກໍບໍ່ໄດ້ດີ. ອັນນີ້ເບື້ອງພັກກໍເຊັ່ນກັນ. ຈັ່ງຊັ້ນ ຂ້າພະເຈົ້າຄິດວ່າພວກເຮົາຄວນໄດ້ເບິ່ງຄືນໃໝ່ກ່ຽວກັບວຽກງານຂະຫຍາຍພັກພວກເຮົານີ້ນະ. ພວກເຮົາຍັງສ່ວນຫຼາຍຢາກແລ່ນນຳແຕ່ຈຳນວນ. ພວກເຮົາບໍ່ທັນຄຳນຶງເຖິງຄຸນນະພາບ. ວັນນີ້ທ່ານນາຍົກໄດ້ເວົ້າແລ້ວວ່າ ໃນເງື່ອນໄຂປັດຈຸບັນນີ້ ຄວາມຮູ້ ແລະ ເຂົ້າໃຈກ່ຽວກັບການຊິງຊຸກຍູ້ເຂົ້າພັກພວກເຮົານີ້ ຈຳນວນໜຶ່ງບໍ່ຖືກຕ້ອງ. ເມື່ອເຂົ້າໄປແລ້ວກໍມີບັນຫານັ້ນບັນຫານີ້ ເຮັດໃຫ້ພັກພວກເຮົາແທນທີ່ຈະເພີ່ມທັງໃນຈຳນວນ ແລະ ເພີ່ມຄຸນນະພາບ ມັນບໍ່ເປັນໄປນັ້ນ. ມັນບາງເທື່ອສ້າງຄວາມຫຍຸ້ງຍາກສັບສົນຢູ່ພາຍໃນກະໂຕພັກເອງ. ຈັ່ງຊັ້ນ ບົດຮຽນຜ່ານມານີ້ ພວກເຮົາມັກກຳນົດເພດານ ຫຼືວ່າຕົວເລກຄາດໝາຍສູ້ຊົນໃນການຂະຫຍາຍພັກ. ບາງເທື່ອອັນນີ້ກໍເປັນຂໍ້ໜຶ່ງ ຂ້າພະເຈົ້າຄິດວ່າເປັນຂໍ້ທີ່ໃຫ້ພວກເຮົາແລ່ນນຳຈຳນວນ. ຕົວຢ່າງ ໃນພັກ ກ ຢູ່ກະຊວງ ຄ ປີນີ້ຕ້ອງສູ້ຊົນໃຫ້ຂະຫຍາຍພັກໃຫ້ໄດ້ຫ້າສະຫາຍ ຕົວຢ່າງວ່າ. ແນ່ນອນແຫຼະ ໃນເວລາການຈັດຕັ້ງປະຕິບັດຕົວຈິງ ກະມີອັນເຮັດຖືກ ມີອັນເຮັດທີ່ບໍ່ຄົບຖ້ວນຕາມຂັ້ນຕອນຂອງມັນ. ຄຸນນະພາບກໍບໍ່ໄດ້. ຄັນບໍ່ໄດ້ຕາມຄາດໝາຍ ພັດຂັ້ນເທິງທັບນັ້ນ ຫຼືວ່າຢ້ານການນຳຕີລາຄາຕົນເອງວ່າ ໂອ້ ຕົວເອງບໍ່ເອົາໃຈໃສ່ຕໍ່ວຽກງານພັກ ບໍ່ເອົາໃຈໃສ່ຕໍ່ວຽກງານພະນັກງານ. ອັນນີ້ກໍເປັນສາເຫດອັນໜຶ່ງ. ອັນນີ້ພວກເຮົາຢາກແລ່ນນຳຈຳນວນເດ້. ຈັ່ງຊັ້ນ ຂ້າພະເຈົ້າຄິດວ່າຄວນໄດ້ມີກົນໄກແນວໃໝ່ຕື່ມ. ຖ້າບໍ່ນັ້ນ ຂ້າພະເຈົ້າຄິດວ່າຍັງຈະເປັນແນວນີ້ຕໍ່ໄປອີກ ບັນຫາການຂະຫຍາຍພັກ. ສອງ ການຕີລາຄາກ່ຽວກັບການຈັດຕັ້ງຮາກຖານພັກຜ່ານມານີ້ ເປັນຫຍັງພວກເຮົາເວົ້າກັນວ່າການກໍ່ສ້າງໃຫ້ພັກປອດໃສນີ້ຫຼາຍ ແຕ່ວ່າຄຸນນະພາບບໍ່ໄດ້. ອັນນີ້ເປັນສະພາບລວມຄືກັນເນາະ. ໃນແຕ່ໄລຍະຂອງການກໍ່ສ້າງພັກ ໂດຍສະເພາະແມ່ນທີ່ຂ້າພະເຈົ້າໄດ້ຕິດຕາມມາ ການກໍ່ສ້າງໃຫ້ພັກເຂັ້ມແຂງ ຄຸນນະພາບດ້ານກໍເຊັ່ນກັນ. ເຮົາກໍວາງຄາດໝາຍວ່າອົງຄະນະພັກນີ້ຕ້ອງໄດ້ໃຫ້ 50% ຫຼືວ່າ 50% ຂອງຈຳນວນໜ່ວຍພັກທັງໝົດ. ອັນນີ້ກໍເປັນບັນຫາ. ບໍ່ໄດ້ກໍຕ້ອງໃຫ້ມັນໄດ້, ບໍ່ສຳເລັດກໍຕ້ອງໃຫ້ສຳເລັດ. ຈັ່ງຊັ້ນມັນກໍກາຍເປັນໄດ້ຈຳນວນ, ບໍ່ໄດ້ຄຸນນະພາບ. ອັນນີ້ຂ້າພະເຈົ້າຄິດວ່າຄວນໄດ້ມີກົນໄກໃນການຕີລາຄາ, ການປະເມີນຕື່ມອີກເນາະ. ຢູ່ໃນບົດອັນກໍໄດ້ເວົ້າແລ້ວ, ຂ້າພະເຈົ້າເຫັນດີນຳ. ອັນນີ້ເລື່ອງວຽກພັກເນາະ, ຂ້າພະເຈົ້າຢາກໃຫ້ພິຈາລະນາເບິ່ງບັດນີ້. ບັດນີ້ກ່ຽວກັບບັນຫາພະນັກງານ, ການສ້າງພະນັກງານພວກເຮົານີ້ ຜ່ານມານີ້ພວກເຮົາສ້າງຫຼາຍ, ແຕ່ວ່າພວກເຮົາເນັ້ນໃສ່ການສ້າງຢູ່ໃນໂຮງຮຽນເປັນສ່ວນໃຫຍ່ ແລະ ພວກເຮົາໄປລືມໃສ່ການສ້າງພະນັກງານທີ່ກັບວຽກງານຕົວຈິງ, ສ້າງພະນັກງານກັບຮາກຖານເນາະ. ຄະນະສາຍກໍໄດ້ມີຄຳເຫັນ, ພວກເຮົາປະແລ່ນນຳແຕ່ການສ້າງພະນັກງານໃນລະດັບຊັ້ນສູງເນາະ, ຊັ້ນສູງ ປະລິນຍາຕີ, ອັນນັ້ນອັນນີ້ກໍຕ້ອງການເນາະ. ແຕ່ວ່າພວກເຮົາເຄີຍເວົ້າກັນວ່າ ການສ້າງພະນັກງານຢ່າໃຫ້ສ້າງເປັນຄືຮູບທາດ, ແຕ່ບໍ່ແມ່ນ, ແຕ່ວ່າແທ້ເຮົາຢາກຄ່ອນຂ້າງວ່າຢາກປີ້ນຂຶ້ນເນາະ, ຕີນນັ້ນຢາກນ້ອຍ, ຈອມຢາກໃຫຍ່, ກໍແນ່ນອນແລ້ວມັນກໍຢາກຕັ້ງບໍ່ຢູ່. ຈັ່ງຊັ້ນເຮົາຄວນໄດ້ເບິ່ງຄືນວ່າ ການສ້າງພະນັກງານພວກເຮົານີ້ ພວກເຮົາຢາກສ້າງຜູ້ທີ່ພາເວົ້າຫັ້ນຫຼາຍ, ແຕ່ຜູ້ພາເຮັດຕົວຈິງນີ້ຢາກໜ້ອຍໃດ໋. ເພາະຄວາມຕ້ອງການພະນັກງານຢູ່ຮາກຖານນີ້ ເຂົາເຈົ້າຕ້ອງການຜູ້ນຳພາປູກພາລ້ຽງ ໄປແນະນຳໃສ່ຝຸ່ນ ເຕັກນິກອັນນັ້ນ ການຕໍ່ກິ່ງງ່າອັນນີ້ບໍ່? ພວກເຮົາຂາດພະນັກງານອັນນີ້ ຕົວຢ່າງແບບນີ້ນະ ຫຼືອັນອື່ນກໍເຊັ່ນກັນ. ແລ້ວກັບການສ້າງພະນັກງານພວກເຮົານີ້ບໍ່ທັນຕິດພັນກັບແຜນພັດທະນາເສດຖະກິດສັງຄົມຢ່າງແທ້ຈິງ. ຂ້າພະເຈົ້າຈື່ເວລາກອງປະຊຸມພະນັກງານປີ 1991 ກໍໄດ້ເວົ້າວ່າພະນັກງານເຫຼືອບໍ່ພໍ. ມາຄູ່ມື້ນີ້ພວກເຮົາກໍຍັງເວົ້າກັນຢູ່ວ່າພະນັກງານເຫຼືອບໍ່ພໍ. ຈັ່ງຊັ້ນພວກເຮົາກໍຍັງບໍ່ທັນໄດ້ມີວິທີແກ້ທີ່ຊັດເຈນໃນການແກ້ໄຂບັນຫາພະນັກງານນີ້. ຊັ້ນຂ້າພະເຈົ້າຄິດວ່າພວກເຮົາຄວນໄດ້ເບິ່ງຄືນກ່ຽວກັບລະບົບການສ້າງພະນັກງານ. ພວກເຮົາຄວນເນັ້ນເລື່ອງການສ້າງພະນັກງານວິຊາຊີບໃຫ້ມັນຫຼາຍ, ເພາະວ່າປະສົບຄວາມຮຽກຮ້ອງຕ້ອງການຂອງປະຊາຊົນ, ພວກເຮົາປະຕິເປັນປະເທດກະສິກຳ. ຂ້າພະເຈົ້າໄປຢູ່ທ້ອງຖິ່ນເຫັນບັນຫາ. ຄັນວ່າເອົາພະນັກງານທີ່ໄປຢາກເອົາໄປເຮັດຍາກ ບໍ່ມີ, ຜູ້ໃດກໍຕ້ອງຢູ່ນຳໂຕະນຳຕັ່ງ. ແຕ່ວ່າພະນັກງານຊິໄປຢູ່ທົ່ງໄຮ່ທົ່ງນາ ໄປນຳພາປະຊາຊົນເຮັດນີ້ຍາກ, ຍາກຫຼາຍ. ກໍບໍ່ຕິ ກໍເນື່ອງຈາກວ່າເຂົາເຈົ້າກໍມີແຕ່ຊັ້ນສູງ ປະລິນຍາຕີ ໄດ້ມາເລີຍເປັນອັນນັ້ນ. ອັນນີ້ຂ້າພະເຈົ້າຄິດວ່າທ້ອງຖິ່ນອື່ນກໍເຊັ່ນກັນ. ຈັ່ງຊັ້ນຄິດວ່າພວກເຮົາຄວນໄດ້ປັບປຸງກົນໄກກັນ. ຊັ້ນຂ້າພະເຈົ້າເຫັນດີທີ່ສຸດ ຢູ່ໃນມະຕິຂອງຄະນະບໍລິຫານສູນກາງພັກ ກ່ຽວກັບການເພີ່ມທະວີການນຳພາຂອງພັກຢ່າງແຂງແຮງເລິກເຊິ່ງໃນວຽກງານພະນັກງານ. ອັນນີ້ເປັນທິດຊີ້ນຳທີ່ດີເນາະ ແລ້ວກັນຖ້າວ່າພວກເຮົາປະຕິບັດຕາມທິດດັ່ງກ່າວນັ້ນ ຈະເຮັດໃຫ້ວຽກງານພະນັກງານພວກເຮົາມີອັນຫັນປ່ຽນໄປສູ່ຄຸນນະພາບໃໝ່ແທ້. ຂ້າພະເຈົ້າຢາກຂໍມີບາງຄຳເຫັນນັ້ນ ແລະ ພ້ອມນີ້ກໍຢາກມີບາງຂໍ້ສະເໜີ. ອັນໜຶ່ງນີ້ ຂ້າພະເຈົ້າຢາກໃຫ້ເບິ່ງຄືນກ່ຽວກັບກົນໄກ ຫຼືວ່າວິທີການຍົກຍ້າຍພະນັກງານສະມາຊິກພັກ. ເປັນຕົ້ນແມ່ນຜ່ານມານີ້ ພວກເຮົາເຮັດການຍົກຍ້າຍສະມາຊິກພັກນີ້ ພວກເຮົາມີເອກະສານໃບໜຶ່ງເນາະ ໃບໜຶ່ງ. ຈັ່ງຊັ້ນ ຂ້າພະເຈົ້າຄິດວ່າ ຖ້າວ່າພວກເຮົາຢາກ ໃຫ້ມີການຕິດຕາມການເຄື່ອນເໜັງຂອງສະມາຊິກພັກເປັນປົກກະຕິ. ຂ້າພະເຈົ້າຄິດວ່າຄວນໄດ້ເຮັດເປັນລັກສະນະເປັນປຶ້ມນະ ເປັນປຶ້ມ ໝາຍວ່າໃນຊີວິດການເຄື່ອນໄຫວຂອງສະມາຊິກພັກຜູ້ນັ້ນລະ ຄິດວ່າສູງສຸດລາວກໍຊິບໍ່ເກີນຮອດ 10 ເທື່ອດອກ ຍົກຍ້າຍເນາະ. ໃຫ້ມີປຶ້ມ ຄ້າຍໆກັບວ່າປຶ້ມຕິດຕາມຫັ້ນແຫຼະເນາະ ຕິດຕາມແທນໃບຍົກຍ້າຍກໍໄດ້. ອັນນີ້ພວກເຮົາມີແຕ່ເຈ້ຍ A4 ໃບໜຶ່ງເນາະ ຍົກຍ້າຍເທື່ອນີ້ເທື່ອໜ້າໝົດ ແລ້ວກະຈັກໄປຢູ່ໃສ ໃຜຄຸ້ມຄອງ ອັນນີ້ພວກເຮົາຄຸ້ມຄອງບໍ່ໄດ້. ຈັ່ງຊັ້ນຢາກໃຫ້ເຮັດເປັນປຶ້ມ ຢູ່ໃນໜ້າທຳອິດ ຢາກໃຫ້ເວົ້າເລື່ອງປະຫວັດຫຍໍ້ຂອງສະມາຊິກພັກຜູ້ນັ້ນ ແລ້ວກະເບິ່ງອອກແບບຟອມໃນຮູບແບບທີ່ແບບຕິດພັນກັບໃບຍົກຍ້າຍຫັ້ນແຫຼະ. ເຮົາຈັ່ງຮູ້ວ່າການເຄື່ອນໄຫວຂອງສະມາຊິກພັກຜູ້ນີ້ທີ່ເຮັດໜ້າທີ່ຢູ່ຫັ້ນ ມີການເຄື່ອນໄຫວຈຸດດີຈຸດອ່ອນແນວໃດ ຕະຫຼອດຊີວິດຂອງລາວເປັນສະມາຊິກພັກຫັ້ນ ແລ້ວກະອາດຈະເປັນ ກະຊິເປັນເອກະສານສຳຄັນອັນໜຶ່ງລະ ສຳລັບສະມາຊິກພັກແຕ່ລະຄົນ. ຂ້າພະເຈົ້າວ່າຄືຊິເປັນການດີ. ອັນສອງ ຢາກສະເໜີ ອັນນີ້ກະບໍ່ເປັນບັນຫາໃຫຍ່ ແຕ່ກະເປັນການສົນທະນາຖົກຖຽງກັນຢູ່ວ່າ ພວກເຮົາຍັງບໍ່ທັນໄດ້ມີນິຕິກຳຂອງພັກທີ່ເວົ້າເຖິງການສ້າງນິຕິກຳໃນຂົງເຂດພັກນີ້ເນາະ. ອັນນີ້ກະເປັນການສົນທະນາກັນເນາະ ກະບໍ່ເປັນວຽກໃຫຍ່ ແຕ່ວ່າກະແມ່ນມີຄວາມສຳຄັນ. ຖ້າວ່າພວກເຮົາຫາກກຳນົດເປັນລາຍລະອຽດ ຄືເບື້ອງລັດ ເບື້ອງລັດເພິ່ນມີດຳລັດວ່າດ້ວຍການສ້າງນິຕິກຳ ແຕ່ເບື້ອງພັກພວກເຮົານີ້ບໍ່ທັນມີ. ຜ່ານມາທີ່ພວກເຮົາກໍເຄີຍໄດ້ຕັ້ງບັນຫາກັນຢູ່ວ່າແມ່ນພາກສ່ວນໃດຊິຮັບຜິດຊອບ ຄວນໄດ້ມີນິຕິກຳອັນນີ້ເພື່ອເປັນມົນອີງໃຫ້ແກ່ການກຳນົດນິຕິກຳຂອງພັກນີ້ ເພື່ອສ້າງຄວາມເປັນເອກະພາບໃນທົ່ວພັກພວກເຮົາເນາະ. ອັນນັ້ນຂ້າພະເຈົ້າຢາກຂໍມີບາງຄຳຄິດເຫັນນັ້ນ ຂໍຂອບໃຈ. ຂ້າພະເຈົ້າກໍຕາງໜ້າໃຫ້ຄະນະພັກກະຊວງການເງິນ ຂໍມີບາງຄຳເຫັນ. ກ່ອນອື່ນກໍຂໍສະແດງຄວາມເປັນເອກະພາບຕໍ່ບົດສະຫຼຸບ ແລະ ກະຄຳຄິດຄຳເຫັນຂອງບັນດາທ່ານຜູ້ແທນເຂົ້າຮ່ວມກອງປະຊຸມ. ຂ້າພະເຈົ້າຍັງມີຄຳເຫັນຢູ່ໃນສອງບັນຫາເນາະ. ບັນຫາທີໜຶ່ງຄືສາເຫດໃນວຽກງານພະນັກງານຜ່ານມານີ້. ອັນທີໜຶ່ງແມ່ນຍ້ອນຫຍັງ? ຍ້ອນຊົນເຜົ່າພວກເຮົາ ໃນເວລາຮັບພະນັກງານເຂົ້າທຳອິດນີ້ ຖືວ່າຕ້ອງໄດ້ແກ້ຈຸດນີ້. ຄັນຢາກໃຫ້ມີການຫັນປ່ຽນສຳລັບເປົ້າໝາຍໃໝ່ເຂົ້າມາ ເພື່ອຈະເປັນຜູ້ສືບທອດປ່ຽນແທນ. ຂ້າພະເຈົ້າກໍຢາກສະເໜີແນວຄວາມຄິດວ່າ ເຮົາຄວນອອກລະບຽບບໍ່ ໃນເບື້ອງລັດຖະບານເນາະ ອັນນີ້ ທາງກະຊວງພາຍໃນ ສຳລັບວ່ານັກຮຽນທີ່ຈົບໃບປະກາດແດງນີ້ນະ ຕ້ອງມີໂຄຕາໃຫ້ສະເພາະໂລດ. ເພື່ອຫຍັງ? ເພື່ອສົ່ງເສີມໃຫ້ນັກຮຽນນີ້ຕັ້ງໃຈຮຽນແດ່ ໃຫ້ມີຄຸນນະພາບ. ສອງມາ ຮຽນຈົບໃບປະກາດແດງຕ້ອງມີສິດໄດ້ເຂົ້າຮັບໜ້າທີ່ໃນກົງຈັກລັດ. ເຮົາຈະໃຊ້ຄົນເກັ່ງເຂົ້າມາເພື່ອແກ້ໄຂບັນຫາຕ່າງໆ. ອັນນີ້ແນວຄວາມຄິດໜຶ່ງ. ບັນຫາທີສອງນີ້ ມາດຕະຖານລວມທີ່ພະນັກງານຈະເຂົ້າມາສັງກັດລັດນີ້ ແລ້ວກໍສິ່ງຈູງໃຈທີ່ເຂົາເຈົ້າຈະເຂົ້າມາຢູ່ນຳລັດນີ້ ບໍ່ໝາຍຄວາມວ່າເຂົ້າມານີ້ມັນຈະໄດ້ຜົນປະໂຫຍດໂລດ. ຄືຂົງເຂດຂ້າພະເຈົ້ານີ້ ສ່ວນຫຼາຍເຂົ້າມານີ້ແມ່ນ ໜຶ່ງ ແມ່ນເວັ້ນຈາກພາສີໂລດນີ້ ໄປພາສີແລ້ວກໍມັນຢາກໄປຢູ່ດ່ານໂລດ. ອັນນີ້ມັນເປັນສັງ ທີ່ວ່າຄ່ານິຍົມທີ່ມັນຜິດທີ່ສຸດ ອັນນີ້. ອັນນີ້ຢາກມີທັດສະນະສະເໜີບາງຄວາມຄິດຄວາມເຫັນໃນການແກ້ໄຂຊົນເຜົ່າທຳອິດນີ້ແຫຼະສຳຄັນຫຼາຍເນາະ ສຳລັບຮັບລັດຖະກອນ ຕ້ອງໃຫ້ຜ່ານຮາກຖານບ້ານມາໝົດ. ເຮົາເອົາ ໃຜຈະເຂົ້າເປັນລັດຖະກອນຕ້ອງສົ່ງໃຫ້ເຂົາເຈົ້າໄປເປັນອາສາສະໝັກບ້ານເນາະ ຊ່ວຍນາຍບ້ານ ມີຜົນສຳເລັດຈັ່ງໃຫ້ມາເສັງ ມັນກໍເປັນມາດຕະຖານໜຶ່ງໂລດ. ຄັນຢາກໄດ້ ເຮົາຢາກໄດ້ພະນັກງານທີ່ໄດ້ຜ່ານພຶດຕິກຳຕົວຈິງ ແລ້ວກໍມີຄວາມຕັດສິນໃຈສຳລັບມາຮັບໃຊ້ຊາດ ຮັບໃຊ້ປະຊາຊົນ. ຂໍອະນຸຍາດມີຄຳເຫັນ ຂໍຂອບໃຈ. ຂ້າພະເຈົ້າມີຄຳເຫັນກ່ຽວກັບບາງຈຸດການສ້າງພະນັກງານ ເພາະວ່າກໍຄືພວກເຮົາເຂົ້າໃຈນຳກັນວ່າ ພະນັກງານເປັນຂອດທີ່ຕັດສິນໃນການປະຕິບັດແນວທາງນະໂຍບາຍຂອງພັກເນາະ. ກໍເຫັນດີບາງຄຳເຫັນທີ່ວ່າເຮົາຄວນຖອດຖອນບົດຮຽນຈາກການສ້າງພະນັກງານໃນເມື່ອກ່ອນຂອງພວກເຮົາຫັ້ນ. ກ່ອນອື່ນກໍຂໍສະແດງຄວາມເປັນເອກະພາບບ່ອນວ່າ ບົດຮຽນນີ້ສຳຄັນແມ່ນການສ້າງພະນັກງານກັບທີ່ ແລ້ວກໍຫັນລົງກໍ່ສ້າງຮາກຖານເນາະ. ຄວາມຈິງຄວາມໝາຍວ່າຫັນລົງກໍ່ສ້າງຮາກຖານນີ້ ຄຳເວົ້າອາດຈະສັ້ນ ແຕ່ວ່າມັນມີຄວາມໝາຍທີ່ຍາວ ເລິກເຊິ່ງ ແລະກໍສອດຫ້ອຍໃສ່ທຸກຂົງເຂດວຽກງານເນາະ. ຄິດວ່າໂຕນີ້ກໍເປັນບັນຫາໜຶ່ງ ແຕ່ຂ້າພະເຈົ້າຢາກມີຄຳເຫັນເນັ້ນໃສ່ໂຕນີ້ຕື່ມເນາະ ການສ້າງພະນັກງານ. ຜ່ານມາພວກເຮົາເຫັນມີສະພາບໂຕໜຶ່ງ ແລ້ວແມ່ນວ່າ ບາດຊິກຽມກອງປະຊຸມແລ້ວຈຶ່ງຄ່ອຍເອີ້ນວ່າມີການເຄື່ອນເໜັງຊອກພະນັກງານ ອັນນັ້ນອັນນີ້ ລັກສະນະນີ້. ຄິດວ່າອັນນີ້ມັນກະຄິດວ່າຍັງບໍ່ທັນສອດຄ່ອງກັບໃນທັດສະນະຂອງພັກເຮົາ. ສະນັ້ນຈຸດນີ້ຂ້າພະເຈົ້າມີແຕ່ຢາກເນັ້ນວ່າ ການສ້າງພະນັກງານມັນຕ້ອງເລີ່ມແຕ່ຫົວທີແລ້ວແຫຼະ. ຄືເຮົາດຽວນີ້ເຮົາແລ້ວແລ້ວ ສະໄໝທີ 11 ນີ້ ເຮົາກຽມສະໄໝທີ 12 ເຮົາຕ້ອງເລີ່ມແຕ່ປີທີ 1 ທີ 2 ນີ້ຂຶ້ນໄປແຫຼະ. ເຮົາຄິດວ່າຕ້ອງເລີ່ມແຕ່ດຽວນີ້ໄປນະ. ຊິໃຊ້ຮູບການແນວໃດກໍໄດ້ ແຕ່ວ່າອັນສຳຄັນ ຊິແບ່ງໜ້າທີ່ວ່າ ໃຫ້ສະຫາຍໃດເອົາຜູ້ໜຶ່ງ ສອງຄົນ ສາມຄົນ ກໍສຸດແລ້ວແຕ່ໂຕນີ້ ເບິ່ງຕາມສະພາບຄວາມເປັນຈິງຂອງແຕ່ລະຂົງເຂດເນາະ. ແຕ່ວ່າອັນສຳຄັນລະການສ້າງພະນັກງານ ຢາກໃຫ້ຕິດພັນກັບໜ້າວຽກຂອງແຕ່ລະບ່ອນເນາະ. ສ້າງຂະບວນການ ເວົ້າພາສາໜຶ່ງທີ່ພວກເຮົາມັກໃຊ້ໃນເມື່ອກ່ອນ ນີ້ແມ່ນສ້າງຂະບວນການເນາະ. ເພາະວ່າຄວາມເຂົ້າໃຈວ່າຂະບວນການໃນໄລຍະຫຼັງໆນີ້ກໍບາງເທື່ອບໍ່ທັນເອກະພາບ. ກ່ອນກອງປະຊຸມມີຂະບວນການອະນາໄມ ກິລາ, ຄວາມຈິງອັນນັ້ນມັນບໍ່ແມ່ນຂະບວນການ. ຂະບວນການມັນຕ້ອງຢູ່ໃນວິຊາສະເພາະຂອງໃຜມັນ, ໃນອາຊີບຂອງໃຜມັນ, ໃນຂະບວນການໂຕນັ້ນ. ຢາກໃຫ້ມັນເປັນ ແລະ ເວລາເຮົາຈະເຫັນພະນັກງານເນາະ ຂ້າພະເຈົ້າຄິດວ່າເປັນ ຂ້າພະເຈົ້າຢາກເນັ້ນວ່າຈຸດນີ້ມັນຢາກໃຫ້ເລີ່ມແຕ່ຫົວທີ ແຕ່ປີທຳອິດນີ້ແຫຼະເນາະ ຈັ່ງຊັ້ນ ການສ້າງພະນັກງານສືບທອດນີ້. ຈຸດໜຶ່ງອີກກໍຄືບາງຄຳເຫັນເນາະ ໃນການເນັ້ນໃສ່ເປົ້າໝາຍຕ່າງໆນີ້ ຂ້າພະເຈົ້າກໍຂໍຍົກບາງຕົວຢ່າງຢູ່ບາງປະເທດເນາະ ຕົວຢ່າງເຂົາສ້າງເປັນລະບົບໂຮງຮຽນທີ່ວ່າສ້າງເດັກນ້ອຍຕັ້ງແຕ່ມາສ້າງລະບົບໂຮງຮຽນກິນນອນ. ອັນນີ້ກໍເປັນຮູບການໜຶ່ງທີ່ວ່າເປັນການສ້າງຄົນແຕ່ຫົວທີເນາະ ເປັນອີກທາງໜຶ່ງໃນການສ້າງ ເປັນລັກສະນະຕໍ່ເນື່ອງເນາະ. ອັນນີ້ຂ້າພະເຈົ້າສະຫຼຸບແລ້ວ ຂ້າພະເຈົ້າຢາກເນັ້ນວ່າ ການສ້າງພະນັກງານນີ້ຢາກໃຫ້ສ້າງແຕ່ຫົວທີໂລດ ເພື່ອບໍ່ໃຫ້ໄປຮອດພຸ້ນ ຮອດສະໄໝກອງປະຊຸມແລ້ວກໍພາກັນຄົ້ນກັນຫຍັງກັນຍາກໂຕນີ້ເນາະ. ຂ້າພະເຈົ້າຢາກເນັ້ນບາງຈຸດນັ້ນລະ. ຂໍຂອບໃຈ ອັນນີ້ເປັນການແລກປ່ຽນ. ຮຽນປະທານ ພ້ອມດ້ວຍຄະນະປະທານ ບັນດາແຂກຜູ້ແທນທີ່ນັບຖືທັງຫຼາຍ. ກ່ອນອື່ນໝົດ ຂ້າພະເຈົ້າກໍເອກະພາບທັງໝົດລະທີ່ປະຊຸມຜ່ານມາ. ຂ້າພະເຈົ້າຂໍອະນຸຍາດມີຄຳເຫັນແລກປ່ຽນ. ດັ່ງນັ້ນ ຂ້າພະເຈົ້າຈຶ່ງມີຄຳເຫັນໃນການກໍ່ສ້າງພະນັກງານໜຸ່ມ ເພື່ອສືບທອດໃນຂໍ້ນີ້ນີ້ ໃນນາມກໍໄດ້ເຮັດວຽກຊາວໜຸ່ມ ຄືກັບຄຳເຫັນຂອງສະຫາຍເລຂາສູນກາງຊາວໜຸ່ມໄດ້ເວົ້າວ່າ ການສ້າງເຍົາວະຊົນດີ ກໍຈະເຮັດໃຫ້ຊາວໜຸ່ມດີ, ເມື່ອຊາວໜຸ່ມດີ ກໍຈະເຮັດໃຫ້ຜູ້ໃຫຍ່ ກໍຄືສັງຄົມດີ. ດັ່ງນັ້ນ ກໍຄືກັບເຮົາສ້າງພະນັກງານໜຸ່ມ ກໍຈະເຮັດໃຫ້ວິຊາການລຸ້ນກາງດີຄືກັນ ແລະ ລຸ້ນກາງດີກໍຈະເຮັດໃຫ້ລຸ້ນພະນັກງານຂັ້ນສືບທອດຍຸດທະສາດ ຂັ້ນອາວຸໂສກໍດີ. ສະນັ້ນ ຂ້າພະເຈົ້າຈຶ່ງເຫັນວ່າບັນຫານີ້ແມ່ນມີຄວາມຈຳເປັນ. ອັນອື່ນກໍຊິບໍ່ລົງເລິກ, ຊິຂໍລົງເລິກແມ່ນວ່າ ທຸກຄົນທີ່ວ່າມາເປັນລັດຖະກອນ ຫຼັງຈາກຮຽນຈົບ ແມ່ນລ້ວນແລ້ວແຕ່ມີຄວາມຮູ້ຄວາມສາມາດທາງດ້ານວິຊາສະເພາະ, ກໍຈົບຕາມຫຼັກສູດ ແລ້ວກໍໄດ້ຄັດເລືອກເຂົ້າ, ສ່ວນໃຫຍ່ກໍແມ່ນໄດ້ມາດຕະຖານໝົດ, ແຕ່ວ່າຍັງຂາດການຄົ້ນຄວ້າເລື່ອງແນວທາງນະໂຍບາຍຂອງພັກຂອງລັດເຮົານີ້ ກໍຄືມູນເຊື້ອຕ່າງໆນັ້ນ. ເພາະວ່າການສອບເສັງ ອັນນີ້ກໍຂໍອະໄພເນາະ, ຍົກຕົວຢ່າງວ່າຈົບເຄມີມາ ເກັ່ງເຄມີທີໜຶ່ງ ທີໜຶ່ງ ແຕ່ເຮົາມາເສັງ ບັດນີ້ເສັງ ເວລາເສັງເຂົ້າລັດຖະກອນມັນບໍ່ໄດ້ ຍ້ອນວ່າເຮົາໄປເສັງທິດສະດີ ແມ່ນເຮົາໄປເວົ້າເລື່ອງມູນເຊື້ອ ມັນລະຄົນລະອັນກັນ. ຜູ້ນີ້ເກັ່ງເລື່ອງເລກມາ ມັນມາເສັງ ມາຖາມວ່າຫົວໜ້າບ່ອນນັ້ນຊື່ຫຍັງ ມັນກໍຕົກ, ບາງຄົນກໍບໍ່ໄດ້ ຫຼາຍອັນເສັງ ຫຼາຍຫົວຂໍ້ທີ່ແຕກຕ່າງ. ຈົບກົດໝາຍມາ ເຮົາໄປຖາມເລື່ອງອື່ນ ມັນກໍບໍ່ໄດ້ອັນນັ້ນ. ມັນໝາຍຄວາມວ່ານັ້ນ ຫຼັງຈາກນັ້ນມາເຫັນວ່າ ເມື່ອຈຳນວນທີ່ໄດ້ເຂົ້າມາໃນເປັນລັດຖະກອນ ເປັນລັດຖະກອນນີ້ ເລື່ອງວິຊາສະເພາະຢູ່ແຕ່ລະຂະແໜງການ ກະຊວງ ອົງການທ້ອງຖິ່ນນີ້ ຖືວ່າທຸກສາຍມີວິຊາຄວາມຮູ້ ວິຊາສະເພາະນີ້ເກັ່ງ ພາສາຕ່າງປະເທດກໍໄດ້ ອັນນີ້. ແຕ່ວ່າບັນຫາທີ່ເກີດຂຶ້ນ ຫຍໍ້ທໍ້ຕ່າງໆ ແມ່ນເກີດຂຶ້ນຈາກຫຍັງ? ຄຸນທາດການເມືອງ ສິນທຳປະຕິວັດ ແນວຄິດໄກສອນ ລັດທິມາກເລນິນ ອຸດົມການສັງຄົມນິຍົມ ແລະ ມູນເຊື້ອເຜົ່າຊາດເຮົານີ້ຍັງບໍ່ໜັກແໜ້ນ. ດັ່ງນັ້ນຈຶ່ງເຫັນວ່າມີຄວາມຈຳເປັນຕ້ອງໄດ້ຍົກລະດັບຄົ້ນຄວ້າສຶກສາອົບຮົມ ແລະ ກະເຮັດໃຫ້ສຶກສາຄົ້ນຄວ້າຮຽນວຽກນີ້. ດັ່ງນັ້ນເຫັນວ່າວິທີມັນແມ່ນວ່າ ເມື່ອມູນເຊື້ອເຮົາມີມາແລ້ວ ໝາກຜົນແຫ່ງການສຳເລັດໃນການຕໍ່ສູ້ກູ້ຊາດສະໄໝກ່ອນ ຜູ້ນຳຮຸ່ນທຳອິດໄດ້ນຳມາເຮັດກໍແມ່ນຈັດຕັ້ງອົງການຈັດຕັ້ງມະຫາຊົນ ອົງການແນວໂຮມອື່ນໆ ຄະນະໂຄສະນາອົບຮົມ ອັນນີ້ແມ່ນໄດ້ເຮັດວຽກອັນນີ້ມາ ຖືວ່າເປັນອາວຸດທີ່ແຫຼມຄົມຂອງພັກເຮົາ ໄດ້ເຮັດຕະຫຼອດມາ ໄດ້ຮັບໄຊຊະນະ. ແລະ ມາຮອດໄລຍະນີ້ ການໂຄສະນາ ຫຼືວ່າການກໍ່ສ້າງມູນເຊື້ອໃຫ້ແກ່ຂັ້ນແຖວໜຸ່ມນີ້ ເຮົາຈັ່ງຈະເຮັດແບບແຕ່ທິດສະດີໄປເລື້ອຍໆນີ້ ບາງເທື່ອມັນຈະບໍ່ໄດ້ກິນ. ມັນຕ້ອງຕິດພັນກັບຕົວຈິງ ການຫັນລົງກໍ່ສ້າງຮາກຖານ ແລະ ຝຶກຝົນຫຼໍ່ຫຼອມ. ດັ່ງນັ້ນ ຂ້າພະເຈົ້າຢາກມີບາງຄຳເຫັນແລກປ່ຽນເບິ່ງວ່າມູນເຊື້ອໂຕນີ້ນີ້ ແມ່ນວ່າພາຍຫຼັງແຕ່ລະສະຫາຍຈະມາເຂົ້າເປັນລັດຖະກອນ ມີວິຊາສະເພາະແລ້ວ ໃຫ້ເຂົ້າຢູ່ໃນອົງການຈັດຕັ້ງມະຫາຊົນສາກ່ອນ ຈັກ 2 ຫາ 3 ປີ ຫຼື 5 ປີ ເພື່ອກໍ່ສ້າງທາງດ້ານຄຸນທາດການເມືອງ, ວຽກງານຂະບວນການສິລະປະວັນນະຄະດີຕ່າງໆ ຫັນລົງກໍ່ສ້າງຮາກຖານ ໄດ້ຮັບການຝຶກຝົນຫຼໍ່ຫຼອມຈາກແປວໄຟວິທະຍາຂອງຊາວໜຸ່ມ ຕາມມະຕິກົດລະບຽບຂອງ 11 ຂອງສູນກາງພັກວ່າ ຖ້າມະຫາຊົນຈະກ້າວໜ້າເຂົ້າເປັນສະມາຊິກພັກປະຊາຊົນປະຕິວັດລາວ ຕ້ອງຜ່ານຂະບວນການຈາກອົງການຈັດຕັ້ງມະຫາຊົນ ໂດຍສະເພາະໃນນັ້ນແມ່ນຊາວໜຸ່ມ. ດັ່ງນັ້ນໃຫ້ຊາວໜຸ່ມເປັນຜູ້ກໍ່ສ້າງຂະຫຍາຍມະຫາຊົນເຂົ້າພັກ ພ້ອມດ້ວຍອົງການພາຄີຮ່ວມກັນ. ດັ່ງນັ້ນຈຶ່ງເຫັນວ່າ ຄັນວ່າເປັນໄປໄດ້ ຍົກຕົວຢ່າງໃຫ້ໂກຕ້າແກ່ ເພາະວ່າຊາວໜຸ່ມມີຂໍ້ກຳນົດວ່າອາຍຸ 45 ປີຈະບໍ່ໄດ້ເປັນຮອງເລຂາ, 50 ຈະບໍ່ໄດ້ເປັນເລຂາສູນກາງຊາວໜຸ່ມ. ຍົກຕົວຢ່າງແບບນີ້ ເມື່ອນັ້ນບັນດາຄະນະກົມຈຳນວນໜຶ່ງ ຫົວໜ້າກົມກໍກາຍແລ້ວ ກໍເລີຍ ຄັນບໍ່ໄດ້ຊັບຊ້ອນອອກຫັ້ນ ກໍຖືວ່າຈະບໍ່ໄດ້ເປັນ. ດັ່ງນັ້ນຈຶ່ງວ່າຖືໂອກາດນີ້ວ່າ ຖ້າໄດ້ຝຶກຝົນຫຼໍ່ຫຼອມຢູ່ຕົວນີ້ແລ້ວ ເຫັນວ່າຜູ້ໃດພົ້ນເດັ່ນ ໃຫ້ມັນຊັບຊ້ອນໄປເຮັດວຽກຢູ່ແຕ່ລະພາກສ່ວນນັ້ນ ເພາະວ່າຢູ່ສູນກາງຊາວໜຸ່ມກໍບໍ່ແມ່ນຈົບ ບໍ່ມີໃຜຈົບວິຊາຊາວໜຸ່ມ ຢູ່ໃນແມ່ຍິງກໍຄືກັນ ບໍ່ໄດ້ຜ່ານອັນນີ້ ສ່ວນຫຼາຍກໍຈົບກົດໝາຍ ການເງິນ ບັນຊີ ທຸກຢ່າງຄືກັນ. ແຕ່ວ່າຜູ້ທີ່ຜ່ານມານີ້ໄດ້ຜ່ານຂະບວນການ ໄດ້ຝຶກຝົນຫຼໍ່ຫຼອມໃນແປວໄຟອັນນີ້ ຈະຮູ້ຄຸນທາດການເມືອງ ເວລາໄປຢູ່ບ່ອນອື່ນນີ້ ສະແດງອອກວ່າບ່ອນຊາວໜຸ່ມເຮົາສ້າງແລ້ວສົ່ງໄປບ່ອນອື່ນ ເຂົາເຈົ້າເຮັດຂະບວນການເກັ່ງຂຶ້ນ ມີການເວົ້າ ການຈາ ການເຮັດ ອັນທີ່ວ່າມີຄວາມທັນຍຳຫຼາຍຂຶ້ນ ຈະບໍ່ເປັນວິຊາການດ້ານດຽວ. ອັນນີ້ຂ້າພະເຈົ້າຢາກມີບາງຄຳຄິດເຫັນໂດຍຫຍໍ້ແບບນັ້ນ. ຂໍຂອບໃຈ. ທີ່ບັນດາທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນພາບບັນຍາກາດການປະກອບຄຳຄິດເຫັນຂອງບາງຜູ້ແທນທີ່ເຂົ້າຮ່ວມກອງປະຊຸມວຽກງານຈັດຕັ້ງທົ່ວປະເທດຄັ້ງທີ 11 ໃນທ້າຍປີ 2021 ທີ່ຜ່ານມາ. ເຊິ່ງຄຳເຫັນເຫຼົ່ານັ້ນກໍລ້ວນແຕ່ມີຄຸນຄ່າຕໍ່ການຕີລາຄາ, ວິເຄາະ, ວິໄຈເຖິງບັນຫາ ເພື່ອກຳນົດທິດທາງປັບປຸງວຽກງານຈັດຕັ້ງໃນສະເພາະໜ້າ ແລະ ຍາວນານ. ທ່ານສາມາດຕິດຕາມຮັບຊົມລາຍການກໍ່ສ້າງພັກຂອງພວກເຮົາໄດ້ໃນວັນ ແລະ ເວລາດຽວກັນນີ້. ນອກຈາກນີ້, ທ່ານຍັງສາມາດຕິດຕາມຮັບຊົມລາຍການກໍ່ສ້າງພັກໄດ້ທາງຢູທູບ ແລະ ເຟສບຸກ ໂດຍພິມຄຳວ່າ ກໍ່ສ້າງພັກ ເປັນພາສາລາວ ໃນຊ່ອງຄົ້ນຫາ, ທ່ານກໍສາມາດຕິດຕາມຮັບຊົມລາຍການກໍ່ສ້າງພັກຍ້ອນຫຼັງຄືນໄດ້. ຖ້າທ່ານຜູ້ຊົມມີຄຳຄິດເຫັນປະການໃດ, ກໍສາມາດຕິດຕໍ່ພວກເຮົາໄດ້ທີ່ ສຳນັກງານຄະນະຈັດຕັ້ງສູນກາງພັກ, ກົມໂຄສະນາກໍ່ສ້າງພັກພະນັກງານ, ໝາຍເລກໂທລະສັບ 021 840 420 ແລະ 021 840 421. ທ້າຍນີ້, ຂໍຂອບໃຈທ່ານຜູ້ຊົມທີ່ໃຫ້ກຽດຕິດຕາມຮັບຊົມລາຍການກໍ່ສ້າງພັກຂອງພວກເຮົາມາແຕ່ຕົ້ນຈົນຈົບ. ມາຮອດນີ້, ພິທີກອນພ້ອມດ້ວຍທີມງານ ຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນອາທິດໜ້າ. ສຳລັບມື້ນີ້, ສະບາຍດີ. ຍ້ອນບຸນຄຸນຂອງພັກປະຊາຊົນປະຕິວັດລາວ.